ມື້ນີ້ມາສອນເທຣນ ຫຼືວ່າແນວໂນ້ມ. ເທຣນແມ່ນຫຍັງເນາະ? ເທຣນກໍແມ່ນແນວໂນ້ມຂອງລາຄາ, ທິດທາງຂອງລາຄາທຸກຄົນເນາະ. ແຕ່ວ່າເທຣນໃນຕະຫຼາດຄຣິບໂຕນີ້ເນາະ ມັນກະໝາຍເຖິງການຊື້ຂາຍເນາະ ຫຼຽນດິຈິຕອນເນາະ ບໍ່ວ່າຈະເປັນບິດຄອຍ, ອີເທີຣຽມເນາະ, USDT ເປັນຕົ້ນເນາະ ທີ່ວ່າເຮົາຈະທຳກຳໄລຈາກສ່ວນຕ່າງຂອງລາຄາເນາະ ທີ່ຈະຂຶ້ນຈະລົງຢູ່ຕະຫຼອດເວລາ. ເທຣນມັນຄືທິດທາງ. ແລ້ວເທຣນໃນຕະຫຼາດນີ້ຈະແບ່ງອອກເປັນສາມເທຣນ ແລ້ວຫົວຂໍ້ຄຳບໍ່ໄດ້ໃຫ້ເບິ່ງ ເພາະວ່າມັນມີອີ່ຫຍັງບາງຢ່າງທີ່ທຸກຄົນບໍ່ສາມາດເບິ່ງໄດ້ເນາະ. ຄຳອະທິບາຍໃຫ້ເຂົ້າໃຈວ່າເທຣນນີ້ຈະມີຢູ່ສາມເທຣນຫຼັກໆເນາະ ວ່າທຸກຄົນຈະເທຣດຄຣິບໂຕ, ທອງຄຳເນາະ, ຫຸ້ນເນາະ ອີ່ຫຍັງຕ່າງໆເນາະ ຈະມີອັບເທຣນ, ດາວເທຣນ ແລະກະໄຊເວເນາະ. ເທຣນຂາຂຶ້ນ, ຂາລົງ ແລະກະໄຊເວເນາະ ສາມຢ່າງນີ້ເທົ່ານັ້ນ. ແລ້ວມື້ນີ້ເຮົາມາເບິ່ງລາຍລະອຽດເນາະ ກ່ອນທີ່ວ່າມັນຈະເປັນເທຣນໄດ້ເນາະ. ດຽວມາເບິ່ງອັບເທຣນກ່ອນເນາະ. ອັນນີ້ເທຣນແລກ ເທຣນຂາຂຶ້ນທຸກຄົນ ເວົ້າເປັນພາສາລາວກໍຈະເປັນເທຣນຂາຂຶ້ນເນາະ. ເທຣນກໍຈະປະກອບໄປດ້ວຍ ໜຶ່ງກໍຄືຈຸດຕ່ຳສຸດເນາະ ຈຸດໂລທຸກຄົນ. ຈຸດໂລຄືຈຸດຕ່ຳສຸດຂອງລາຄາເນາະ ນີ້ເລີຍເນາະ ຈຸດຕ່ຳສຸດຂອງລາຄາຄືຈຸດໂລ ຈຸດ L ເນາະ ນີ້ເລີຍຈຸດໂລນະເນາະ. ຈຸດໂລຄືກັບຕົວຂຶ້ນເນາະ ເຮົາເອີ້ນສັບຄຣິບໂຕເນາະ ເຮົາເອີ້ນໃນຄົນທີ່ເທຣດຄຣິບໂຕ ສ່ວນຫຼາຍເຂົາເອີ້ນວ່າແນວຮັບເນາະ. ແນວຮັບຄືໂຊນທີ່ກັບຕົວຂຶ້ນ ທຸກຄົນເຂົ້າໃຈບໍ່? ຄືໂຊນທີ່ກັບຕົວຂຶ້ນ. ການທີ່ມັນຈະເປັນເທຣນຂາຂຶ້ນໄດ້ເນາະ ຈຸດໂລມັນຕ້ອງຍົກສູງຂຶ້ນ ໄຮຕ້ອງຍົກສູງຂຶ້ນເນາະ ຈະປະກອບໄປດ້ວຍຈຸດໄຮເນາະ ໂລກັບໄຮ. ຖ້າວ່າເນາະ ກຣາຟລາຄາຈະກັບຕົວຂຶ້ນອີກ ອັນນີ້ຄືກຣາຟແທ້ໆເລີຍເດ້ ຄຳເອົາມາໃຫ້ເບິ່ງ ຕັດຕໍ່ມາໃຫ້ເບິ່ງແທ້ໆເລີຍ ແຕ່ສະໄໝປີ 2022 ພຸ້ນແຫຼະເນາະ. ອັນນີ້ຄືໄຮໂລທຸກຄົນ ຫຼືວ່ານິວໂລ ຈຸດຕ່ຳສຸດໃໝ່ຂອງລາຄາ ມັນຕ້ອງສູງກ່ອນຈຸດນີ້ທຸກຄົນເນາະ. ເຫັນລູກສອນຂອງຄຳເນາະ ຕ້ອງສູງກ່ອນຈຸດນີ້ ລາຄາຕ້ອງສູງກ່ອນຈຸດນີ້ເນາະ ມັນຈຶ່ງຈະເປັນເທຣນຂາຂຶ້ນ ແລ້ວຈຸດໄຮກໍຕ້ອງສູງກ່ອນຈຸດນີ້ເນາະ. ອະທິບາຍໃຫ້ເຂົ້າໃຈງ່າຍໆແບບນີ້ ແບບນີ້ຄືໂຄງປະກອບສ້າງຂອງອັບເທຣນເນາະ. ການທີ່ມັນຈະເປັນເທຣນຂາຂຶ້ນແມ່ນ ມັນຈະເປັນແບບນີ້ທຸກຄົນ ໃຫ້ເຂົ້າໃຈງ່າຍໆເດີວ່າ ການທີ່ຕະຫຼາດຈະເປັນເທຣນຂາຂຶ້ນໄດ້ເນາະ ຈຸດໂລ ຈຸດໄຮຕ້ອງຍົກສູງຂຶ້ນເນາະ ຈຸດໂລຕ້ອງສູງຂຶ້ນເນາະ ສູງກ່ອນຈຸດໂລ ໂລເກົ່າເນາະ ໂລໃໝ່ຕ້ອງສູງຂຶ້ນກວ່າເກົ່າເນາະ. ແລ້ວບັດນີ້ເນາະ ການທີ່ເຮົາຈະເຂົ້າເທຣດໃນອັບເທຣນ ໃນເທຣນຂາຂຶ້ນ ເຮົາເຂົ້າເທຣດແບບໃດເນາະ? ບາງຄົນກະເຂົ້າໃຈມາແດ່ແລ້ວ ບາງຄົນກະບໍ່ເຂົ້າໃຈ. ດຽວມື້ນີ້ຄຳອະທິບາຍໃຫ້ເຂົ້າໃຈເນາະ ການທີ່ເຮົາຈະເທຣດເນາະ ຕາມເທຣນຂາຂຶ້ນເນາະ ບາງຄົນຖືກຕະຫຼາດງາມກະເສຍເງິນຫັ້ນນະ ບໍ່ເຂົ້າໃຈເນາະ ຖືກຕະຫຼາດງາມກະເສຍເງິນ ຍ້ອນວ່າທຸກຄົນບໍ່ຮູ້ວ່າຈະເຂົ້າໂຊນໃດ. ການທີ່ເຮົາຈະເຂົ້າເທຣດເນາະ ສົມມຸດວ່າເຮົາເຫັນອະດີດມາເນາະ ຈັກໜ່ອຍເຮົາເຂົ້າໄປເບິ່ງຕະຫຼາດຕົວຈິງນຳກັນ. ອັນນີ້ຄືອະດີດຂອງມັນເນາະ ອະດີດຂອງມັນທັງເບິດ ເຮົາເຫັນສອງຢ່າງນີ້ເນາະ ເສັ້ນສີແດງທີ່ຄຳແຕ້ມນີ້ຄືອະດີດຂອງມັນເນາະ ລາຄາໄດ້ກັບຕົວຂຶ້ນ ແລ້ວກະກັບຕົວລົງມາຈຸດນີ້ເນາະ. ບັດນີ້ມັນກັບຕົວລົງມາແລ້ວ ຈຸດທີ່ເຮົາຈະເທຣດກໍຄືຈຸດນີ້ທຸກຄົນ ທີ່ມັນຈະກັບຕົວຂຶ້ນມານີ້ ເຊິ່ງມັນມີຊ່ອງວ່າງໃຫ້ລາຄານີ້ຂຶ້ນມາຮອດພີ້ ເຫັນບໍ່? ເຫັນບໍ່? ໃຜໄດ້ຍິນສຽງແດ່ທຸກຄົນ? ຂອງນ້ອງບໍ່ໄດ້ຍິນສຽງ ອອກແລ້ວເຂົ້າໃໝ່ເດີ ໄມຂອງຄຳປົກກະຕິທຸກຢ່າງເລີຍ. ຈຸດທີ່ເຮົາຈະເທຣດແທ້ໆຄືນີ້ແຫຼະ ສອງແທ່ງທຽນ ສາມແທ່ງທຽນນີ້ແຫຼະ ທີ່ເຮົາຈະກົດຊື້ຂຶ້ນ ທີ່ເຮົາຈະກົດບາຍຂຶ້ນ. ມີໃຜເຄີຍສອນທຸກຄົນແບບນີ້ບໍ່? ຄັນຄິດວ່າມີກະໜ້ອຍ ເພາະວ່າການສອນແບບນີ້ແມ່ນອາຈານຂອງຄຳສອນມາ ແຕ່ວ່າສະໄໝ 2020 2021 ພຸ້ນ ເພິ່ນສອນແບບນີ້ ຄຳກະມາສອນທຸກຄົນແບບນີ້ເນາະ ແລະຄຳມາໃຊ້ຈົນມາຮອດປັດຈຸບັນ. ບໍ່ວ່າຄຳຈະຊື້ບິດຄອຍບໍ່ ຄຳຈະເທຣດທອງຄຳບໍ່ ຄຳກະໃຊ້ກົນລະຍຸດແບບດຽວກັນເນາະ. ຄຳຈະຊື້ຈຸດທີ່ລາຄາມັນເນາະ ຣີເທສໂລລຽບຮ້ອຍແລ້ວ ລາຄາມັນກັບຕົວລົງມາແລ້ວ ລົດເມ ລົດໄຟຂະບວນໃໝ່ພ້ອມທີ່ຈະໄປແລ້ວ ເຮົາຈຶ່ງເຂົ້າຈຸດນີ້. ຄຳເທຣດບິດຄອຍມານະ ຄຳຊື້ສະປອດມາ ບໍ່ເຄີຍເສຍເງິນເລີຍເນາະ ບໍ່ເຄີຍເສຍເລີຍ ມີແຕ່ໄດ້. ທຸກຄົນເຊື່ອບໍ່ວ່າຄຳຊື້ບິດຄອຍເນີ້ຍ ຊື້ແຕ່ລາຄາປະມານ 30,000 ແລະມາຂາຍ 100,000 ຫຼຽນເນາະ. ອັນນີ້ຄືເຂົ້າຖືກຈຸດ ອອກຖືກຈຸດເນາະ. ເຮົາຕ້ອງເຂົ້າຈຸດທີ່ວ່າມັນຈະກັບຕົວຂຶ້ນເທົ່ານັ້ນ. ເຮົາເທຣດໄບນາຣີຄືກັນ ທຸກຄົນກະປະຍຸກໃຊ້ຈຸດທີ່ວ່າເຮົາຄວນເທຣດໃນເທຣນຂາຂຶ້ນ ກໍຈະເປັນໂຊນນີ້ເນາະ ໂຊນນີ້ ໂຊນທີ່ວ່າມັນກຳລັງຈະຂຶ້ນມາສ້າງນິວໄຮນີ້ ໄຮເອີໄຮນີ້ເນາະ. ເຂົ້າໃຈງ່າຍໆທຸກຄົນ. ອັນນີ້ຄືເທຣນຂາຂຶ້ນ ອົງປະກອບສ້າງມັນກໍຈະມີແຕ່ສ່ຳນີ້. ດຽວມາເບິ່ງແນວໂນ້ມຂອງມັນບາດນີ້. ອັນນີ້ຄືອົງປະກອບຂອງມັນເນາະ ແລະກະເວລາຕີເທຣນລາຍ ໃຫ້ທຸກຄົນຕີແບບນີ້ເນາະ ຕີເທຣນລາຍ. ທຸກຄົນເຂົ້າໃຈຄຳວ່າເທຣນລາຍບໍ່? ເສັ້ນເທຣນລາຍເນາະ. ສຽງບໍ່ແຈ້ງບໍ່? ທຸກຄົນໄດ້ຍິນບໍ່? ໄດ້ຍິນ ໄດ້ຍິນ. ໂອເຄເນາະ. ອາຈານຄຳ ອັນນີ້ຄືເສັ້ນເທຣນລາຍ. ວິທີການຕີເສັ້ນເທຣນລາຍກະ ເຮົາຈະຕີຈາກຈຸດນີ້ ດຽວຈັກໜ້ອຍຄຳຈະເຂົ້າໄປຕີໃນກຣາຟຕົວຈິງໃຫ້ທຸກຄົນໄດ້ເບິ່ງນຳກັນເນາະ. ຄຳຈະໄປຂີດເສັ້ນເທຣນລາຍໃນກຣາຟຕົວຈິງໃຫ້ທຸກຄົນໄດ້ເບິ່ງນຳກັນ. ຊັບພອດກັບຣີຊິສແຕນ ທຸກຄົນເຄີຍໄດ້ຍິນຄຳວ່າດີມານຊັບພາຍບໍ່? ດີມານຊັບພາຍຄືຊັບພອດກັບຣີຊິສແຕນເນຍ. ຊັບພອດຄືໂຊນທີ່ເປັນແນວຮັບເນາະ, ໂຊນນີ້ຈະແມ່ນໂຊນທີ່ມີແຮງຊື້ຢູ່ຫຼາຍ ໂຊນນີ້ນະເນາະ, ໂຊນນີ້ແຫຼະເນາະ ຈະມີແຮງຊື້ຢູ່ຫຼາຍເນາະ, ໂຊນນີ້ເນາະ ຈະມີແຮງຊື້ຢູ່ຫຼາຍ, ໂຊນນີ້ຈະມີແຮງຂາຍຢູ່ຫຼາຍ. ຣີຊິສແຕນນີ້ຄືໂຊນທີ່ມີແຮງຂາຍເນາະ, ໃຫ້ທຸກຄົນເຂົ້າໃຈເດີ. ວິທີການຕີເສັ້ນແບບນີ້ ບໍ່ແມ່ນວ່າເຮົາຕີເສັ້ນຂຶ້ນມາແລ້ວເຮົາຈະມາເທຣດຕາມເສັ້ນນີ້, ມັນບໍ່ແມ່ນຈັ່ງຊັ້ນ. ເຮົາຕີເສັ້ນຂຶ້ນມານີ້ ເພື່ອໃຫ້ເຮົາລະວັງວ່າ ເມື່ອໃດທີ່ລາຄາຂຶ້ນມາຮອດໂຊນນີ້ແລ້ວ ເຮົາຈະລະວັງບໍ່ກົດຊື້ຂຶ້ນຕໍ່ໄປເນາະ, ເພາະວ່າລາຄາຈະກັບຕົວລົງມາສ້າງໂລເນາະ, ມາສ້າງນິວໂລນີ້ເນາະ, ກັບຕົວລົງມາແບບນີ້ເນາະ. ເຮົາຈະລະວັງບໍ່ຊື້ບໍ່ຂາຍ, ເຂົ້າໃຈງ່າຍໆວ່າເຮົາຈະລະວັງເນາະ, ເມື່ອລາຄາກັບລົງມາຮອດແລ້ວ ເຮົາຈະລະວັງເນາະ, ເຮົາຈະບໍ່ກົດຂາຍຕໍ່ໄປ ເພາະວ່າລາຄາຈະກັບຕົວຂຶ້ນ ຖ້າວ່າມັນເປັນເທຣນຂາຂຶ້ນ. ແຕ່ວ່າການທີ່ວ່າມັນຈະເປັນໂຄງສ້າງແບບນີ້ ມັນກໍບໍ່ສະເໝີໄປໃນກຣາຟຕົວຈິງເນາະ, ບໍ່ແມ່ນວ່າມັນຈະເປັນແບບເທຣນຂາຂຶ້ນກໍຕ້ອງເປັນແບບນີ້ເປະໆເນາະ, ກຣາຟຈິງມັນຈະບໍ່ງາມຂະໜາດນີ້. ອັນນີ້ເຮົາແຕ້ມຂຶ້ນມາຊື່ໆ, ຈິນຕະນາການ ໃຫ້ທຸກຄົນຈິນຕະນາການຂຶ້ນມາວ່າ ໂຄງສ້າງຂອງລາຄາສ່ວນຫຼາຍມັນເປັນແບບນີ້ເນາະ, ໃຫ້ທຸກຄົນເຂົ້າໃຈເດີ. ບໍ່ແມ່ນວ່າ ໂອ້ ຂ້ອຍໄປເຫັນຕະຫຼາດຕົວຈິງເນາະ, ເທຣດເດີຄຳສອນຂ້ອຍມື້ນັ້ນວ່າ ມາຮອດນີ້ລະ ກຣາຟມັນຈະຂຶ້ນໄດ໋ເນາະ, ກົດຂາຍຂຶ້ນ, ບັງເອີນວ່າມັນເບຣກເອົາລົງໄດ໋ຊັ້ນ, ເພາະວ່າກຣາຟມັນມີການເບຣກເອົາ. ຖ້າມັນບໍ່ມີການເບຣກເອົາເກີດຂຶ້ນເດ ທຸກຄົນຄິດວ່າເທຣດເດີທົ່ວໂລກນີ້ຈະລວຍບໍ່? ອ້າວ ຕື່ນຂຶ້ນມາກໍບໍ່ຕ້ອງເຮັດຫຍັງລະ, ກຣາຟເປັນເທຣນຂາຂຶ້ນ ຊື້ຢ່າງດຽວ, ບໍ່ລວຍຊິໄປໃສ? ຄຳວ່າຕ້ອງລວຍເນາະ ມັນຕ້ອງມີການກັບຕົວລົງລາຄາເນາະ, ລາຄາມີຂຶ້ນຕ້ອງມີລົງ, ເພາະວ່າມັນມີທັງຄົນຊື້ ແລະ ຄົນຂາຍເນາະ, ບໍ່ແມ່ນວ່າຈະມີແຕ່ຄົນຊື້ຄຣິບໂຕຢ່າງດຽວ. ສຳລັບບົດຮຽນທີໜຶ່ງນີ້ທຸກຄົນຜ່ານບໍ່? ຄັນທຸກຄົນຜ່ານແລ້ວ ຄຳກໍຈະໄປບົດຮຽນທີສອງເລີຍເນາະ. ຜ່ານກໍພິມໜຶ່ງມາທຸກຄົນເນາະ, ໃຜຜ່ານພິມໜຶ່ງມາເດີ. ຫຼືວ່າໃຜມີຫຍັງຢາກຖາມຄືນກະສາມາດຖາມຄືນໄດ້ເນາະ. ເກັບກຳຂໍ້ມູນອີ່ຫຍັງໄດ້ບໍ່ ສຳລັບບົດຮຽນທີໜຶ່ງ? ທຸກຄົນພໍເກັບກຳອີ່ຫຍັງໄດ້ບໍ່? ຖ້າວ່າໂອເຄເນາະ, ຫຼາຍໆຄົນກະຜ່ານ, ສຽງສ່ວນໃຫຍ່ວ່າຜ່ານແລ້ວ. ດຽວເຮົາມາເບິ່ງເນາະ ດາວເທຣນນຳກັນເນາະ. ອັນນີ້ຄືດາວເທຣນ ຫຼືເອີ້ນງ່າຍໆວ່າເທຣນຂາລົງ, ກະຈະບໍ່ຕ່າງອີ່ຫຍັງຫຼາຍເນາະ, ບໍ່ຕ່າງອີ່ຫຍັງຫຼາຍເລີຍທຸກຄົນ. ດາວເທຣນກໍຄືເທຣນຂາລົງ. ອັນນີ້ແມ່ນມັນຈະບໍ່ງາມປານໃດເດີ. ເພາະວ່າຫຍັງ? ຄຳເອົາຕະຫຼາດໂຕຈິງ, ຕະຫຼາດກຣາຟໃນ BX Trade ແທ້ໆເລີຍລະເນາະ, ກຣາຟລາຄາໃນ BX Trade ແທ້ໆ ແລ້ວຄຳເອົາມາເລີຍ ອັນນີ້ນະ, ເອົາມາຈາກ BX Trade ແທ້ໆເລີຍ. ແມ່ນມັນຈະເປັນແບບນີ້ເນາະ, ເປັນແບບນີ້ແທ້ໆ ບໍ່ງາມເນາະ, ເທຣນຂາລົງ. ເອົາ ດຽວເຮົາມາເບິ່ງເນາະ, ໂຄງປະກອບສ້າງຂອງເທຣນຂາລົງກໍຈະມີຈຸດໄຮເນາະ, ຈຸດໄຮຄືຈຸດນີ້ທຸກຄົນ, ລາຄາມັນເລີ່ມເຂົ້າມາຈຸດນີ້, ອັນນີ້ຄືໄຮນີ້ນະເນາະ, ອັນນີ້ແມ່ນໂລນີ້ນະ, ອັນນີ້ແມ່ນ ຕົວນີ້ແມ່ນບໍ່ແມ່ນເດີ ຕົວນີ້ນະ, ຕົວນີ້ແມ່ນຄຳເຮັດຜິດ ຕົວນີ້ນະ, ແຕ້ມຜິດຕົວນີ້ນະ, ຢ່າລືມກ່ອນເນາະ, ດຽວທຸກຄົນຈະເຂົ້າໃຈຜິດ. ເພາະວ່າບົດຮຽນນີ້ເຮັດຂຶ້ນມາເພື່ອສອນລູກສອນຫຼານ ສອນນ້ອງຂອງຕົວເອງເດ້, ບໍ່ໄດ້ວ່າຊິເຮັດມາແບບສອນທຸກຄົນນະ ທຸກຄົນເຂົ້າໃຈບໍ່? ແລ້ວບັດນີ້ຄຳເອົາມາສອນທຸກຄົນ ສະແດງວ່າມັນຕ້ອງພິເສດສຸດໆເນາະ. ອັນນີ້ຄືຈຸດໄຮຂອງລາຄາ, ອັນນີ້ຄືຈຸດໂລ, ອັນນີ້ຄືໄຮໄຮ, ອັນນີ້ໂລໂລເນາະ. ຈຸດໄຮຈຸດໂລ ເຂົ້າໃຈງ່າຍໆວ່າ ຖ້າມັນຈະເປັນເທຣນຂາລົງເນາະ, ຈຸດໂລເນີ້ຍ ມັນຕ້ອງຕ່ຳກ່ອນສະເໝີນີ້ນະ, ມັນຕ້ອງຕ່ຳກ່ອນຈຸດໂລໃນອະດີດເນາະ. ໂລເວີໂລຕ້ອງຕ່ຳກ່ອນທຸກຄົນເນາະ, ຈຸດນີ້ຕ້ອງຕ່ຳກ່ອນຈຸດນີ້, ຈຸດນີ້ກໍຕ້ອງຕ່ຳກ່ອນຈຸດນີ້, ມັນຈຶ່ງຈະເປັນເທຣນຂາລົງຕໍ່ໄປໄດ້. ແລະ ຈຸດໄຮຕ້ອງລົດລະດັບລົງມາເລື້ອຍໆເນາະ, ໄຮຕ້ອງລົດລະດັບລົງມາເລື້ອຍໆ ແບບນີ້, ເຂົ້າໃຈບໍ່? ຖ້າວ່າກໍລະນີທີ່ມັນກາຍຂຶ້ນມາແບບນີ້ນະ, ສະແດງວ່າມັນເບຣກເອົາລະ, ສິ້ນສຸດລະ, ລາຄາຈະປ່ຽນທິດທາງເນາະ. ໃຫ້ເຂົ້າໃຈງ່າຍໆແບບນີ້ທຸກຄົນ, ເພາະວ່າມັນກໍບໍ່ໄດ້ມີຫຍັງຊັບຊ້ອນດອກເນາະທຸກຄົນ. ຖ້າເຂົ້າໃຈເທຣນຂາຂຶ້ນ ມັນຈະເຂົ້າໃຈເທຣນຂາລົງທັນທີເນາະ. ຖ້າວ່າຄຳຖາມເມື່ອກີ້ເນາະ ຖາມວ່າທຸກຄົນເຂົ້າໃຈບໍ່ ເທຣນຂາຂຶ້ນເມື່ອກີ້, ທຸກຄົນວ່າເຂົ້າໃຈ. ຖ້າເຂົ້າໃຈເທຣນຂາຂຶ້ນ ຕ້ອງເຂົ້າໃຈກົນໄກຂອງເທຣນຂາລົງເນາະ ແລະ ທຸກຄົນຕ້ອງເຂົ້າໃຈວ່າເທຣນຂາລົງເຮົາຈະກົດຂາຍຢູ່ບ່ອນໃດເນາະ. ທຸກຄົນຕ້ອງເຂົ້າໃຈໂລດ. ດຽວຄຳຈະລອງຕັ້ງຄຳຖາມໃຫ້ຄົນທີ່ຮຽນກັບຄຳໃນມື້ນີ້ວ່າເຂົ້າໃຈແທ້ບໍ່ ຫຼືວ່າບໍ່ເຂົ້າໃຈແທ້ເນາະ. ອັນນີ້ຄືຄຳຈະແຕ້ມໝາຍເລກໃສ່ເດີ, ຄຳຈະແຕ້ມໝາຍເລກໃສ່ນີ້ເນາະ. ອັນນີ້ຄືໝາຍເລກ 1 ເນາະ ໂຊນໝາຍເລກ 1 ເດີ ອັນນີ້ເດີ ໝາຍເລກ 1 ໝາຍເລກ 1 ໝາຍເລກ 1 ນີ້ນະເນາະ. ອັນນີ້ຄືໝາຍເລກ 2 ນີ້ນະ. ທີ່ຈິງຄຳເຮັດກຣາຟິກເອົາກໍໄດ້ ແຕ່ວ່າຄຳຂີ້ຄ້ານເຮັດແບບນີ້ເລີຍເນາະ ສະບາຍດີ. ບໍ່ງາມຢ່າມັນເນາະ ແຕ່ວ່າຕ້ອງເຂົ້າໃຈ. ອ້າວ ບັດນີ້ລອງຄອມເມັນມາເບິ່ງວ່າ ທຸກຄົນທີ່ຢູ່ໃນນີ້ ເທຣດເດີທຸກຄົນທີ່ຢູ່ໃນນີ້ ຖ້າວ່າທຸກຄົນເຈີເທຣນຂາລົງ ທຸກຄົນຈະກົດຂາຍຢູ່ຕຳແໜ່ງໃດ ລະຫວ່າງໝາຍເລກ 2 ກັບໝາຍເລກ 1 ທຸກຄົນຈະກົດຂາຍຢູ່ໝາຍເລກໃດ? ເອົາ ຖ້າວ່າທຸກຄົນຮູ້ ເຂົ້າໃຈເທຣນຂາຂຶ້ນເມື່ອກີ້ເນາະ ທຸກຄົນຈະເຂົ້າໃຈທັນທີເລີຍວ່າເທຣນຂາລົງຈະກົດຂາຍຢູ່ບ່ອນໃດ. ມາເບິ່ງເນາະວ່າຈະມີຄົນຕອບຖືກຕອບຜິດບໍ່. ດຽວຄຳຈະສະເຫຼີຍຈັກໜ່ອຍເນາະ. ລອງພິມມາເບິ່ງເນາະ ລອງພິມມາເບິ່ງເນາະ. ຕອນນີ້ມີໝາຍເລກ 1 ກັບໝາຍເລກ 2 ປະສົມກັນຢູ່ເນາະ. ລອງພິມມາເບິ່ງເນາະວ່າທຸກຄົນເຂົ້າໃຈຫຼາຍໜ້ອຍສ່ຳໃດເນາະ. 50 ກວ່າຄົນຢູ່ນີ້ ແມ່ນໃຫ້ລອງພິມມາເບິ່ງເນາະ ລອງພິມມາເບິ່ງໃຫ້ເຂົ້າໃຈທຸກຄົນ. ດຽວຄົນໜຶ່ງບໍ່ເຂົ້າໃຈ ຄົນໜຶ່ງເຂົ້າໃຈເນາະ ຄຳກໍຈະໄດ້ອະທິບາຍຄືນເນາະ ຖ້າບໍ່ເຂົ້າໃຈເນາະ. ຄຳເຫັນພິມມານີ້ເນາະ. ໂອເຄເນາະທຸກຄົນ ຂອບໃຈຫຼາຍໆ ຂອບໃຈຫຼາຍໆ ທີ່ທຸກຄົນເສຍເວລາມາພິມເນາະ. ເກັ່ງຫຼາຍເດີທຸກຄົນເດີ ຖືວ່າທຸກຄົນນີ້ຕັ້ງໃຈເດີເນາະ. ຖ້າວ່າທຸກຄົນຄິດວ່າໝາຍເລກ 2 ເປັນໝາຍເລກທີ່ຖືກຕ້ອງແລ້ວເນາະ ເທຣນຂາລົງເຮົາຕ້ອງກົດຂາຍຈຸດທີ່ມັນກັບຕົວລົງມານີ້ ຈາກໝາຍເລກ 2 ແລ້ວມັນກັບຕົວລົງມານີ້ເນາະ ລົງມາຫາໝາຍເລກ 1 ນີ້ເນາະ ເຮົາຕ້ອງກົດຂາຍໂຊນນີ້ເນາະ ຈັ່ງຊິຖືກຕ້ອງ ຈັ່ງຊິໄດ້ເງິນ. ຄົນທີ່ເທຣດເສຍນະ ແມ່ນຄົນທີ່ບໍ່ເຂົ້າໃຈ ແຕ່ເຂົາກໍບໍ່ໄດ້ຜິດ ເພາະຄົນທີ່ສອນເຂົານະບໍ່ໄດ້ບອກເນາະ. ແຕ່ທຸກຄົນຮູ້ແລ້ວ ບັດນີ້ຢ່າໄປເຮັດເນາະ ເທຣນຂາລົງແລ້ວຊິມາກົດຊື້ບ່ອນນີ້ນະ ຢ່າຫາເຮັດເນາະ. ຖ້າທຸກຄົນບໍ່ເຊື່ອຄຳ ລອງໄປເຮັດເບິ່ງໂລດເນາະ. 10 ເທື່ອທຸກຄົນຈະມີບໍ່ເທື່ອໜຶ່ງທຸກຄົນໄດ້ເງິນເນາະ. ຖ້າບໍ່ເຊື່ອລອງໄປເຮັດເບິ່ງເນາະ ຖ້າບໍ່ເຊື່ອຄຳເດີ. ຂາລົງມີບັນຫາໜ້ອຍໜຶ່ງ ດຽວເຮົາມາຕໍ່ເລີຍເນາະ. ໂຄງປະກອບສ້າງນີ້ທຸກຄົນກໍເຂົ້າໃຈເນາະ ອັນນີ້ກໍ resistance support ທຸກຄົນເຂົ້າໃຈທຸກຢ່າງລະ ເພາະວ່າຄຳສອນນີ້ທຸກຄົນເຂົ້າໃຈແນ່ນອນເນາະ ງ່າຍ. ແລ້ວມານີ້ ຈຸດທີ່ຍາກທີ່ສຸດລະບັດນີ້ເນາະ ຈຸດທີ່ຍາກທີ່ສຸດກໍຄືໄຊເວທຸກຄົນ ຫຼືວ່າເອີ້ນວ່າບໍ່ມີເທຣນເນາະ ເອີ້ນວ່າບໍ່ມີເທຣນ ໄຊເວເນາະ. ບໍ່ມີເທຣນນີ້ກໍຄືເປັນໂຊນທີ່ທຸກຄົນບໍ່ຄວນເທຣດເດີ ອະທິບາຍງ່າຍໆເນາະ. ກາບມັນຫາຈຸດຕ່ຳສຸດສູງສຸດຂອງລາຄາບໍ່ໄດ້ເນາະ. ກາບມັນໄຊເວນີ້ຍ້ອນຫຍັງ? ຄຳຊິເວົ້າສູ່ຟັງ ຍ້ອນວ່າລາຄາບໍ່ຮູ້ວ່າຈະຂຶ້ນຫຼືຈະລົງດີ ມັນເລີຍໄຊເວ ແລະກໍເປັນກອບນ້ອຍໆຢູ່ແບບນີ້ເນາະ. ບາງຄົນກໍມີເທັກນິກທີ່ວ່າມາໃຊ້ເທຣດໃນໄຊເວແບບນັ້ນແບບນີ້ເນາະ ແຕ່ສຸດທ້າຍກໍບໍ່ປະສົບຜົນສຳເລັດໄດ໋ເນາະ. ໃຜທີ່ເທຣດຕາມໄຊເວນີ້ ຄຳໄປຖາມມາເບິດລະເນາະ ໃຜທີ່ໃຊ້ເທັກນິກເທຣດຕາມໄຊເວນີ້ນະ ມາເທຣດແທ້ໆກະເສຍເງິນຢູ່ດີທຸກຄົນເນາະ. ດີແທ້ແມ່ນຕອນທີ່ມັນໄຊເວເນາະ ເຮົາກະບໍ່ຕ້ອງໄປເທຣດເນາະ ເຫັນແລ້ວກໍຕ້ອງຜ່ານເນາະ. ລາຄາໄຊເວຄືລາຄາແບບນີ້ທຸກຄົນເນາະ ທີ່ວ່າຄຳວົງມົນໃຫ້ແບບນີ້ເນາະ ຄືບໍ່ມີເທຣນເດີທຸກຄົນເດີ ຫາຈຸດຕ່ຳສຸດສູງສຸດບໍ່ໄດ້. ແລະຈຸດທີ່ເຮົາຕ້ອງເທຣດຄືຈຸດທີ່ມັນກັບຕົວລົງແບບນີ້ເນາະ ແລະກະຈຸດທີ່ກັບຕົວຂຶ້ນແບບນີ້ເນາະ ເຮົາຈຶ່ງຈະເທຣດທຸກຄົນເນາະ. ແຕ່ວ່າເຮົາມີເທັກນິກດີໆ ເຮົາກໍສາມາດເທຣດໄດ້ເນາະ. ແນວຮັບແນວຕ້ານມາໃຊ້ໄຊເວນີ້ ສ່ວນຫຼາຍແມ່ນບໍ່ໄດ້ກຳໄລເດີທຸກຄົນເດີ ບໍ່ໄດ້ກຳໄລປານໃດ ເພາະວ່າລາຄາມັນຈະເບຣກເອົາຢູ່ຕະຫຼອດເວລານະ ໃຫ້ທຸກຄົນເຂົ້າໃຈແບບນີ້ເນາະ. ລາຄາມັນຈະເບຣກເອົາຢູ່ຕະຫຼອດເວລາເນາະ ມັນພ້ອມທີ່ຈະຂຶ້ນ ທະລຸຂຶ້ນ ຫຼື ທະລຸລົງຢູ່ຕະຫຼອດເວລາເນາະ. ລາຄາມັນຈະຂຶ້ນ ຫຼື ຈະລົງຕະຫຼອດເວລາ. ເພາະສະນັ້ນເນາະ ໃຜທີ່ມາຮຽນກັບຄຳເນາະ ອາຈານຂອງຄຳແຕ່ກີ້ແມ່ນສອນຄຳມາແບບນີ້ ຄຳກໍຈະສອນທຸກຄົນແບບນີ້. ອາຈານຂອງຄຳບອກວ່າບໍ່ຕ້ອງເທຣດໄຊເວເນາະ ບໍ່ຕ້ອງເທຣດ ເຈົ້າຈະເສຍເງິນເນາະ. ຮຽນຮູ້ໄວ້ຊື່ໆ ພໍແຕ່ຮູ້ເນາະ ຈຸດໄຮຈຸດໂລເປັນແນວໃດເນາະ ຮູ້ໄວ້ຊື່ໆ ແຕ່ວ່າບໍ່ຕ້ອງເທຣດເນາະ ຫ້າມເທຣດ. ຖ້າເຈົ້າເທຣດນີ້ ໂອກາດທີ່ເຈົ້າຈະສູນເງິນນະ ມັນມີຫຼາຍ ຫຼາຍກວ່າໄດ້ເນາະ. ແຕ່ບາງຄັ້ງໄຊເວງາມໆ ມັນກະໄດ້ກຳໄລຢູ່ເນາະ ເພາະວ່າກາບ BX ສ່ວນຫຼາຍກະຈະເປັນໄຊເວເນາະ. ອັນນີ້ຄຳກະບອກທຸກຄົນເທົ່າທີ່ຄຳຮູ້ມາເນາະ ຄຳກະບອກທຸກຄົນເນາະ ດາວໄຊເວນີ້ນະ ມັນບໍ່ດີທີ່ສຸດ ແຕ່ວ່າມັນກະເປັນທາງເລືອກໃຫ້ສຳລັບເທຣດເດີທີ່ວ່າຈະສາມາດເຂົ້າໄປເກັງກຳໄລໃນໄລຍະເວລາທີ່ວ່າລາຄາກຳລັງຜັນຜວນຢູ່ຫັ້ນໄດ້. ແຕ່ວ່າສຳລັບຄຳແລ້ວ ຄຳຈະບໍ່ເທຣດເດີໃນໄຊເວເນາະ. ຄຳກໍຈະສອນທຸກຄົນແບບນີ້ເນາະ ໃຫ້ທຸກຄົນເຂົ້າໃຈແບບນີ້ນຳກັນເນາະ. ເຂົ້າມາໃນໜ້າຕະຫຼາດຕົວຈິງແລ້ວ ກາບແຕ່ລະເວບມັນກໍຈະແຕກຕ່າງກັນເດີທຸກຄົນ ເຄື່ອນທີ່ກໍຕ່າງກັນ ເຮົາຕ້ອງມາສຶກສາໃນເວບອີກທີໜຶ່ງເນາະ. ອັນນີ້ຄື ມື້ນີ້ເປັນມື້ວັນຈັນເນາະ ຖ້າເຮົາຢາກເຫັນເທຣນ ແມ່ນໃຫ້ເຮົາຫຍໍ້ກາບແບບນີ້ເດີທຸກຄົນເດີ ຫຍໍ້ກາບວິເຄາະເບິ່ງເນາະ ຫຍໍ້ກາບແລ້ວກໍວິເຄາະເບິ່ງເທຣນເນາະ ໃນ ນະ ປັດຈຸບັນເນາະ. ນະປັດຈຸບັນນີ້ເຮົາຫຍໍ້ກຣາຟເຂົ້າມາເນາະ ໄດ້ທຸກຢ່າງ ໄດ້ມຸມ ໄດ້ຫຍັງທຸກຢ່າງເນາະ ເຮົາກໍມາຕີເທຣນລາຍໃສ່ບາດນີ້ເນາະ ກຣາຟປັດຈຸບັນວ່າມັນເປັນອັບເທຣນຫຼືດາວເທຣນ ຈຸດທີ່ມັນກັບຕົວຂຶ້ນຄືໃສນີ້ເນາະ ເລັງມາໃສ່ປັດຈຸບັນເລີຍເນາະ. ສາເຫດທີ່ຄຳເລັງມາໃສ່ນີ້ ຍ້ອນວ່າມັນມີຈຸດຮ່ວມຫຼາຍທີ່ສຸດ. ການຕີເທຣນລາຍນີ້ບໍ່ແມ່ນວ່າເຮົາຈະຕີໃຫ້ງາມ ແຕ່ເຮົາຕີເບິ່ງ ວິເຄາະລາຄາເບິ່ງວ່າມັນເປັນເທຣນຂາຂຶ້ນຫຼືເທຣນຂາລົງເນາະ ໃຫ້ເຂົ້າໃຈເດີ. ອັນນີ້ຄືຈຸດຮ່ວມຂອງລາຄານີ້ນະ ມັນກັບຕົວຂຶ້ນສອງຄັ້ງນີ້ ຈຸດນີ້ກໍຄືກັບຕົວຂຶ້ນ ນີ້ຄືກັບຕົວລົງ ກັບຕົວລົງ ຈຸດຮາຍ ຈຸດຮາຍ ສາມຄັ້ງຄືກັນເນາະ. ແລ້ວມື້ນີ້ເຮົາມາຕີໂຄງສ້າງໃສ່ເນາະ ມາຕີໂຄງສ້າງໃສ່ທຸກຄົນ ຈາກຈຸດນີ້ເນາະ ແຕ່ພີ້ແຫຼະຂຶ້ນມາ ລາຄາເຂົ້າມາຮອດນີ້ ກັບຕົວລົງມາ ຂຶ້ນມາ ລົງມາ ຂຶ້ນມາ ແລ້ວບາດນີ້ມັນຊິເຮັດຫຍັງຕໍ່ໄປ? ຖ້າວ່າຊິເປັນເທຣນຂາລົງ ມັນກໍຕ້ອງໄຫຼລົງທຸກຄົນ ໄຫຼລົງແບບນີ້ ກາຍຈຸດນີ້ລົງມາເນາະ ກາຍຈຸດໝາຍເລກ 4 ນີ້ນະລົງມາ ກາຍລົງມາແບບນີ້. ອັນນີ້ຄືການວິເຄາະລາຄາ ນີ້ເຮົາກໍໄດ້ແລ້ວຈຸດເທຣດນີ້ເນາະ ເຮົາກໍສາມາດເທຣດໄດ້ລະ ແຕ່ວ່າເຮົາຕ້ອງຫາຈັງຫວະດີໆເນາະ ຫຼືວ່າເຮົາເຫັນວ່າມັນເປັນປາຍເທຣນແລ້ວໄດ໋ເນາະ ຈຸດໂລຈຸດຮາຍມັນກໍເອີ້ນວ່າຈຸດທີສາມລະເນາະ ໂລທີສາມລະ ອັນນີ້ກໍຈະເປັນໂລທີສີ່ລະ ໂລທີຫ້າລະ ມັນກໍເອີ້ນວ່າຕະຫຼາດມັນລົງມາຫຼາຍແລ້ວເນາະ ໂອກາດທີ່ວ່າມັນຈະກັບຂຶ້ນບໍ່ ຫຼືມັນໄຊເວມັນກໍຫຼາຍ ແຕ່ວ່າຄຳຕີໃຫ້ທຸກຄົນເຫັນພາບຊື່ໆວ່າເທຣນຂາລົງເນຍມັນເປັນແບບນີ້ເນາະ ແຕ່ວ່າຖ້າວ່າຫຼຽນແມ່ລົງນີ້ ຫຼຽນລູກກໍຈະລົງນຳເນາະ. ຖ້າວ່າທຸກຄົນເປັນສາຍເທຣດຄຣິບໂຕ ແຕ່ XRP ນີ້ຈັກແມ່ນຫຍັງບຸນີ້ ຄຳບໍ່ເຄີຍເທຣດຈັກເທື່ອ ມີແຕ່ເດົາເອົາໄດ້ຢູ່ເນາະ ບໍ່ມີເທັກນິກໃດດອກ XRP ນີ້ ເທັກນິກເດົາເນາະ. ຄຳອະທິບາຍໃຫ້ເຂົ້າໃຈງ່າຍໆວ່າ ຫຼຽນບິດຄອຍລົງເນາະ ແຕ່ລະຫຼຽນມັນຄ້າຍໆກັບຈະລົງນຳເນາະ ຫຼຽນແມ່ລົງ ຫຼຽນລູກຈະລົງນຳ ຫຼຽນມີມຈະລົງນຳ ເຂົ້າໃຈບໍ່? ຕອນນີ້ລາຄາກໍລົງມາຕາມທີ່ເຮົາວິເຄາະເນາະ ໃຫ້ທຸກຄົນເຂົ້າໃຈແບບນີ້ ໃນຕະຫຼາດຕົວຈິງເຮົາກໍຈະວິເຄາະແບບນີ້ເລີຍທຸກຄົນ ງ່າຍໆແບບນີ້. ດຽວມາເບິ່ງ ຊອກເບິ່ງອັບເທຣນເນາະ ດຽວຄຳຈະວິເຄາະໃຫ້ເບິ່ງ ຫຍໍ້ກຣາຟຄືເກົ່າເນາະ. ນີ້ຄືໂຊນທີ່ເປັນອັບເທຣນເນາະ ວິທີການຕີອັບເທຣນ ຖ້າວ່າທຸກຄົນເຈີຕະຫຼາດຂາຂຶ້ນ ຢາກຮູ້ວ່າເປັນຂາຂຶ້ນແນວໃດ ກະເລັງໃສ່ເນາະ ຈຸດຮ່ວມຂອງມັນ ຈຸດນີ້ເນາະ ເລັງໃສ່ພີ້ເນາະ ນີ້ ອັນນີ້ຄືຈຸດທີ່ກັບຕົວຂຶ້ນເນາະ ເຫັນບໍ່? ເລັງມາໃສ່ນີ້ ບໍ່ຕ້ອງໃຫ້ມັນງາມມັນຫຍັງ ຂໍແຕ່ມັນມີຈຸດຮ່ວມຫຼາຍທີ່ສຸດເນາະ ປະມານນີ້ເນາະ. ແລ້ວກໍມາຕີໂຄງສ້າງໃສ່ລາຄາຈາກຈຸດນີ້ເນາະ ເຂົ້າມາຫາໂຊນນີ້ປຶບ ແລ້ວກໍແລ່ນຂຶ້ນມາເນາະ ແລ່ນນີ້ກໍໄດ້ ແລ່ນນີ້ກໍໄດ້ ແລ້ວກໍກັບຕົວລົງນີ້ກ່ອນ ແລ້ວກໍຂຶ້ນມາເນາະ ກັບຕົວລົງ ຂຶ້ນມາ ແລ້ວຂຶ້ນມານະ ຈັງຫວະທີ່ມັນຂຶ້ນມາ ທຸກຄົນສັງເກດເບິ່ງເນາະ ຈັງຫວະທີ່ມັນຂຶ້ນມານະ ມັນຈະຂຶ້ນມາບໍ່ກາຍເດ້ ບໍ່ກາຍຮາຍນີ້ ບໍ່ກາຍ. ເມື່ອມັນບໍ່ກາຍປຶບ ລາຄາປ່ຽນທິດທາງ ເບຣກເອົາລົງ ເບຣກເອົາລົງ ແລ້ວເປັນເທຣນຂາລົງທັນທີ ເຫັນບໍ່? ປ່ຽນເທຣນຂາລົງທັນທີ ເຫັນບໍ່? ອັນນີ້ຄືການເຄື່ອນທີ່ຂອງລາຄາ ນີ້ຄືເທຣນຂາຂຶ້ນ. ຖ້າວ່າເຮົາຈະເທຣດຕາມເທຣນຂາຂຶ້ນ ເຮົາກໍຕ້ອງອາໄສຊື້ຈັງຫວະນີ້ ຈັງຫວະນີ້ ຈັງຫວະນີ້ເທົ່ານັ້ນ ເຂົ້າໃຈບໍ່? ອັນນີ້ຄືເທຣນຂາຂຶ້ນ ແລະ ໄຊເວເດ້ ໄຊເວກໍນີ້ແຫຼະທຸກຄົນເນາະ ທຸກຄົນເຫັນຢູ່ນີ້ແຫຼະ ຄືໄຊເວຕໍ່ໜ້າທຸກຄົນນີ້ເລີຍນີ້ ຄຳເອົາໃຫ້ເບິ່ງເລີຍ. ໄຊເວມັນກໍບໍ່ໄດ້ໝາຍຄວາມວ່າມັນຈະເປັນຊື່ຈຶກແບບນີ້ ມັນອາດຈະໄຊເວແບບນີ້ ແຕ່ວ່າມັນຫາຈຸດຕ່ຳສຸດສູງສຸດບໍ່ໄດ້ທຸກຄົນ ຫາຈຸດຕ່ຳສຸດສູງສຸດບໍ່ໄດ້ ລາຄາກໍຈະໃກ້ຄຽງກັນເນາະ ຂຶ້ນໆລົງໆເນາະ ບໍ່ມີເທຣນເນາະ ຂຶ້ນໆລົງໆແບບນີ້ແຫຼະເນາະ ເປັນກຣາຟຊົງ A ຊົງ B ໄປລະ A ກໍແບບນີ້ເນາະ ຂຶ້ນໄປກັບຕົວລົງ ຂຶ້ນໄປກັບຕົວລົງແບບນີ້ເນາະ ມັນຈະສະເໝີກັນແບບນີ້ໄປທຸກຄົນ. ອັນນີ້ຄືໄຊເວ ກຣາຟທີ່ເຮົາບໍ່ຄວນເທຣດ. ຖ້າວ່າໃຜບໍ່ຮູ້ເດ້ບາດນີ້ ເອົ້າ ໃຜບໍ່ຮູ້ ຈັງຫວະທີ່ມັນຂຶ້ນແລ້ວ ມັນໄຊເວຢູ່ ແລ້ວເຮົາເຂົ້າມາເທຣດແບບນີ້ນະ ກົດຂາຍຢູ່ດີໆແລ້ວ ສະວິງ 1 ວິຂຶ້ນແບບນີ້ນະ ມັນກະຈະເປັນເຫດຜົນໜຶ່ງທີ່ເຮັດໃຫ້ທຸກຄົນເທຣດເສຍ. ແຕ່ວ່າຖ້າທຸກຄົນມາຂາຍ ດັກຂາຍໂຊນນີ້ ມາຊື້ໂຊນນີ້ ໂອກາດທີ່ທຸກຄົນຈະໄດ້ກຳໄລຄຳວ່າມີຫຼາຍຂຶ້ນ ເພາະວ່າສ່ວນຫຼາຍແມ່ນກຣາຟຈະໄປໃນທິດທາງດຽວ ຈະໄປທິດທາງດຽວ ບໍ່ໄດ້ໄປຫຼາຍທິດທາງຄືແບບນີ້ເນາະ. ໃຫ້ທຸກຄົນເຂົ້າໃຈງ່າຍໆແບບນີ້ເນາະ. ສຳລັບໃນກຣາຟຕົວຈິງ ຄຳກະອະທິບາຍແບບນີ້ແຫຼະເນາະ ໃຫ້ທຸກຄົນເຂົ້າໃຈນຳກັນເນາະ. ມີແຕ່ວ່າທຸກຄົນກັບໄປຝຶກຝົນເອົາ. ດຽວຄຳຈະຕີອັນນີ້ໃຫ້ເບິ່ງອີກ ອີເທີຣຽມນີ້ ເທຣດໄດ້ເລີຍ ອີເທີຣຽມນີ້. ໂອເຄເນາະ ຕີໂຄງສ້າງໄວ້. ເສັ້ນສີຂຽວນີ້ໂຊນທີ່ມີແຮງຊື້ເດີ ດີມານໂຊນທຸກຄົນ. ເສັ້ນສີແດງນີ້ໂຊນທີ່ມີແຮງຂາຍ. ຕີໃສ່ຈຸດທີ່ມີສ່ວນຮ່ວມຂອງລາຄາຫຼາຍທີ່ສຸດ. ລາຄາເຂົ້າຈາກຈຸດນີ້ ເຂົ້າມາກັບຕົວລົງ ຂຶ້ນ ລົງ ຂຶ້ນ ແລ້ວບາດນີ້ມັນຕ້ອງລົງຕ່ຳກ່ອນບາດນີ້ນະ. ຈຸດທີ່ມັນຈະລົງນີ້ມັນຕ້ອງຕ່ຳກ່ອນແບບນີ້ເນາະ ເຂົ້າໃຈບໍ່ທຸກຄົນ? ຫາຈັງຫວະດັກຂາຍລົງມາແບບນີ້ໄດ້ເນາະ. ໂອເຄທຸກຄົນ ຖ້າວ່າທຸກຄົນບໍ່ມີຫຍັງຖາມແລ້ວ ການສອນໃນມື້ນີ້ກໍຂໍຈົບພຽງສ່ຳນີ້ເລີຍທຸກຄົນ. ມີຫຍັງຢາກຈະຖາມຄືນບໍ່? ການສອນຂອງເຮົາສອນມາປະມານ 17 ນາທີລະເນາະ. ຮັລໂຫຼ ຮັລໂຫຼ ຂໍຖາມແດ່ ອັນ ເຮົາຢາກເຂົ້າລິ້ງ ມັນເປັນຫຍັງ? ເຂົ້າລິ້ງຈານບູນນະ ເຂົ້າບໍ່ໄດ້ ມັນເປັນຍ້ອນຫຍັງ? ອໍ ລອງອອກແລ້ວເຂົ້າໃໝ່ເບິ່ງເດີ ລອງອອກແລ້ວເຂົ້າໃໝ່ເບິ່ງ. ໂອເຄທຸກຄົນເນາະ ຖ້າວ່າບໍ່ມີຫຍັງຢາກຖາມແລ້ວເນາະ ຄຳກໍຕ້ອງຂໍຕົວລາໄປກ່ອນເນາະ. ຖາມໄດ້ ຖາມໄດ້ ຖາມໄດ້. ລົງຢູທູບບໍ່ ໄອ້ບົດຮຽນນີ້? ລົງ ໄປຕິດຕາມກໍໄດ້ ໜ້າຈະລົງ ແຕ່ວ່າເປັນພາບຖ່າຍຈາກໂທລະສັບ ບໍ່ຊັດເຈນປານໃດ. ໂດຍ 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 ບາຍບາຍເດີທຸກຄົນເດີ. ຮະ? ພາເທຣດໄປບໍ່ ຈັກສອງສາມໄມ້? ການພາເທຣດແມ່ນເປັນມື້ອື່ນເນາະ ເປັນມື້ອື່ນລະ ເພາະວ່າມື້ນີ້ຄຳກະຫິວໆເຂົ້າແດ່ລະ. ພົບກັນມື້ອື່ນຊະທຸກຄົນເນາະ ທຸກໆວັນຈັນເປັນມື້ສອນເດີທຸກຄົນເດີ. ພົບກັນເດີ ມື້ອື່ນ ມື້ອື່ນພົບກັນພາເທຣດເດີ.